ກັບມາຕິດຕາມຮັບຊົມສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ, ພວກເສບ ແລະ ຄ້າຂາຍຢາເສບຕິດ ຖືກສານປະຊາຊົນຂັ້ນຕົ້ນແຂວງຫົວພັນ ຕັດສິນລົງໂທດຈຳຄຸກ 6 ປີ. ວັນທີ 24 ເມສາ 2015 ນີ້, ສານປະຊາຊົນຂັ້ນຕົ້ນແຂວງຫົວພັນ ໄດ້ນຳເອົາຄະດີຢາເສບຕິດມາຕັດສິນສອງລາຍຄື ທ້າວ ຈາວື ອາຍຸ 30 ປີ ຖືກຈັບຕົວວັນທີ 16 ເດືອນ 9 2013, ທ້າວ ໄຊໂມທໍ ອາຍຸ 44 ປີ ຖືກຈັບຕົວວັນທີ 18 ເດືອນ 3 2014. ທັງສອງຄົນຜູ້ກ່ຽວແມ່ນປະຊາຊົນບ້ານພັນສະຫວັນ ເມືອງຊຳເຕ້ ແຂວງຫົວພັນ ຖືກຈັບຕົວໃນຂໍ້ຫາເສບ ແລະ ມີຢາເສບຕິດໄວ້ໃນຄອບຄອງ. ຜ່ານການສືບສວນສອບສວນ, ທ້າວ ຈາວື ໃຫ້ການສາລະພາບວ່າ ໄດ້ອອກຈາກບ້ານຂຶ້ນມາເປັນກຳມະກອນຂົນເຄື່ອງຢູ່ເມືອງຊຳເໜືອ ແລະ ເສບຢາເສບຕິດມາດົນແລ້ວ. ຖືກຕ້ອງໂທດມາແລ້ວສອງຄັ້ງໃນຂໍ້ຫາມົ້ວສຸມຢາເສບຕິດ. ຫຼັງຈາກປ່ອຍຕົວອອກມາ, ຜູ້ກ່ຽວກໍເລີ່ມພົວພັນກັບຢາເສບຕິດອີກ. ມາວັນທີ 15 ເດືອນ 9 2013 ຜູ້ກ່ຽວໄດ້ໄປຊື້ຢາເສບຕິດຢູ່ຄຸ້ມບາງຊຽກຈຳນວນສອງເມັດ ພ້ອມທັງເສບຢູ່ທີ່ນັ້ນເລີຍ. ເວລາຕໍ່ມາຈຶ່ງມີຜູ້ຊື່ທ້າວ ສີ ກໍມາຊື້ຢາເສບຕິດເຊັ່ນກັນ ແລະ ຜູ້ກ່ຽວທັງສອງກໍໄດ້ລົມກັນເລື່ອງຂາຍຢາເສບຕິດ. ຈາກນັ້ນທ້າວ ສີ ກໍໄດ້ເອົາຢາບ້າຈຳນວນ 11 ເມັດ ໃຫ້ຜູ້ກ່ຽວໄປຂາຍເພື່ອເອົາກຳໄລມາປັນກັນ. ຜູ້ກ່ຽວຈຶ່ງມາຊຸກເຊື່ອງໄວ້ຢູ່ຖົງໂສ້ງ. ຕໍ່ມາຜູ້ກ່ຽວມາຂົນເຄື່ອງລົງລົດຢູ່ທີ່ເດີ່ນບ້ານຈີນເກົ່າ ເມືອງຊຳເໜືອ. ຍັງບໍ່ທັນແລ້ວ ກໍເອົາຢາເສບຕິດມາເສບ. ຈາກນັ້ນຈຶ່ງເຫັນເຈົ້າໜ້າທີ່ ປກສ ເມືອງຊຳເໜືອເຂົ້າຈັບຕົວ ແລະ ກວດຄົ້ນຕົວຜູ້ກ່ຽວ ຈຶ່ງພົບເຫັນຢາເສບຕິດຈຳນວນ 11 ເມັດ ທີ່ຊຸກເຊື່ອງໄວ້ໃນຖົງໂສ້ງຜູ້ກ່ຽວ. ດັ່ງນັ້ນເຈົ້າໜ້າທີ່ຈຶ່ງຈັບຕົວພ້ອມຂອງກາງມາດຳເນີນຄະດີຕາມລະບຽບກົດໝາຍ. ສ່ວນທ້າວ ສີ ທີ່ເອົາຢາເສບຕິດໃຫ້ທ້າວ ຈາວື ມາຂາຍນັ້ນ ແມ່ນຖືກເຈົ້າໜ້າທີ່ຈັບຕົວມາດຳເນີນຄະດີເຊັ່ນດຽວກັນ. ຈາກນັ້ນທ້າວ ໄຊໂມທໍ ກໍໄດ້ໃຫ້ການສາລະພາບວ່າ ຜູ້ກ່ຽວແມ່ນເສບຢາເສບຕິດມາແຕ່ປີ 2012 ທັງເສບທັງຂາຍຍ່ອຍໄປພ້ອມ. ເວລາຕໍ່ມາໄດ້ມີຜູ້ຊາຍຄົນໜຶ່ງທີ່ບໍ່ຮູ້ຊື່ ໄດ້ຫາຜູ້ກ່ຽວໃຫ້ໄປຊື້ຢາເສບຕິດຈຳນວນ 20 ເມັດ ຕົກເປັນເງິນ 300,000 ກີບ. ພໍຜູ້ກ່ຽວກຳລັງຈະມອບຮັບຢາເສບຕິດຢູ່ນັ້ນ ຈຶ່ງຖືກເຈົ້າໜ້າທີ່ ປກສ ເມືອງຊຳເຕ້ ເຂົ້າຈັບຕົວຜູ້ກ່ຽວພ້ອມຂອງກາງມາດຳເນີນຄະດີຕາມລະບຽບກົດໝາຍ. ດັ່ງນັ້ນສານປະຊາຊົນຂັ້ນຕົ້ນແຂວງຫົວພັນ ຈຶ່ງໄດ້ຕັດອິດສະຫຼະພາບຜູ້ກ່ຽວທັງສອງຄົນຄື ທ້າວ ໄຊໂມທໍ ຈຳຄຸກ 6 ປີ, ປັບໃໝເງິນ 11 ລ້ານກີບ ແລະ ຕັດອິດສະຫຼະພາບທ້າວ ຈາວື ຈຳຄຸກ 5 ປີ 6 ເດືອນ, ປັບໃໝເງິນ 10 ລ້ານກີບ. ສ່ວນຢາເສບຕິດຈຳນວນດັ່ງກ່າວແມ່ນຍຶດທຳລາຍຖິ້ມ.